ຕອນຜູກແຂນກະຖືວ່າບໍ່ແຕກຕ່າງກັນຫຼາຍກັບຊົນເຜົ່າອື່ນໆເນາະພີ່ນ້ອງ. ທາງເຂດບ້ານສາລີກະໃກ້ຄຽງກັນ ເພາະວ່າ ສະບາຍດີພີ່ນ້ອງ ສະບາຍດີ ແລະກະສະຫວັດດີທຸກໆທ່ານທີ່ໄດ້ຮັບຊົມຄລິບນີ້ຕອນນີ້ເນາະ. ມື້ນີ້ມີງານດອງ ຫຼື ງານແຕ່ງອີກຄລິບໜຶ່ງເດີພີ່ນ້ອງເດີ. ນີ້ທ່ານຜູ້ຊົມ ມື້ນີ້ສາລີຢູ່ທີ່ບັນຍາກາດງານດອງງານແຕ່ງອີກໝູ່ບ້ານໜຶ່ງເດີພີ່ນ້ອງ ຕອນເຊົ້າເນາະ. ມື້ນີ້ກໍຈະສັງເກດວ່າມີຂະຫຍະ ມີເຄື່ອງກອງທີ່ເຂົາກິນເຕັມໝົດເລີຍ ສາລີເປີດຄລິບ ເພາະວ່າຕອນເຊົ້າ ສາລີຖ່າຍອີກຕອນເຊົ້າມື້ທີສອງເນາະ. ກໍຖືວ່າເປັນຄລິບແລກທີ່ສາລີຖ່າຍແບບວ່າຫຼັງຈາກທີ່ເຂົາຟ້ອນລຳວົງແລ້ວໝົດແລ້ວ ກໍຈະຖ່າຍອີກມື້ທີສອງ. ເພາະວ່າໝູ່ບ້ານນີ້ ເຮືອນຫຼັງນີ້ເປັນເຮືອນງານດອງຫຼືງານແຕ່ງ? ເອົາແມ່ໄວ້ແຕ່ເປີດເນາະ. ເຮືອນຫຼັງນີ້ເປັນເຮືອນງານດອງຫຼືງານແຕ່ງສຳລັບມື້ນີ້ແຫຼະພີ່ນ້ອງ ຕອນເຊົ້າເນາະ. ນີ້ຄືເຮືອນຂອງເຈົ້າສາວ ຢູ່ທີ່ບ້ານແກ້ງຈອງ ຢູ່ທີ່ເມືອງເຊໂປນພີ່ນ້ອງ ແຂວງສະຫວັນນະເຂດ. ມື້ນີ້ກໍໃຫ້ທ່ານຜູ້ຊົມໄດ້ເຫັນບັນຍາກາດຕາມເຄີຍ ງານແຕ່ງງານປະເພນີ ຖ່າຍທອດປະເພນີໃຫ້ທ່ານຜູ້ຊົມໄດ້ເຫັນງານແຕ່ງງານ. ນີ້ຄືຊົນເຜົ່າກຣີພີ່ນ້ອງເນາະ ອັນເຈົ້າບ່າວນີ້ໜ້າຈະແມ່ນຊົນເຜົ່າໄທ ທີ່ວ່າບ້ານໃກ້ເຈົ້າພາບເນາະ. ມາໆ ສາລີອັບເດດທາງຫຼັງໃຫ້ທ່ານຜູ້ຊົມໄດ້ເຫັນເລັກນ້ອຍ ເກັບໄປເລື້ອຍໆ ພາບຕອນເຊົ້າມື້ນີ້ ປະກອບພາບໃຫ້ທ່ານຜູ້ຊົມໄດ້ເຫັນຕໍ່ເນື່ອງ. ນີ້ ຝັ່ງນີ້ຂອງເຮືອນຂອງສາວ ແລະ ເຮືອນຄົວພີ່ນ້ອງເນາະ. ນີ້ເຮືອນຄົວ ສາລີຊິມາເບິ່ງທາງເຮືອນຄົວວ່າເຂົາເຮັດຫຍັງແດ່ຂັ້ນຕອນນີ້. ປໍໂທ້ ນີ້ ເຂົາເຮັດວຽກແບບຫຼາຍຢ່າງເລີຍນະ ສາລະພັດຊຸນລະມຸນພຸ້ນ ທາງພຸ້ນເນາະ. ນີ້ ດຽວສາລີຊິຂຶ້ນໄປໜ້ອຍໜຶ່ງໃນເຮືອນຂອງອັນເຈົ້າສາວ ຫຼືວ່າເຮືອນຂອງເຮືອນຄົວເນາະພີ່ນ້ອງເນາະ ໃຫ້ທ່ານຜູ້ຊົມໄດ້ເຫັນສຽງແຊວໆ ເຂົາເຮັດຫຍັງນີ້. ໜ້າຈະມີກິດຈະກຳເຮັດຢູ່ເຮັດກິນສຳລັບຕອນເຊົ້າຫັ້ນແຫຼະ. ນີ້ ໂອ້ຍ ທ່ານຜູ້ຊົມ ສະບາຍດີ ສະບາຍດີ. ນີ້ ປໍໂທ້ ພີ່ນ້ອງ ວຽກຫຼາຍຢ່າງເລີຍສຳລັບຕອນເຊົ້າມື້ນີ້. ເຂົາກຳລັງເຮັດກິນຢູ່ສຳລັບອາຫານເນາະ. ອັນນີ້ໜ້າຈະແມ່ນຄວາຍ ງົວ ຫຼື ເນື້ອຕ່າງໆ ສຳລັບມື້ວານ. ອັນນີ້ນະ ນີ້ ເພິ່ນຍິ້ມເນາະ. ເອົາ ສາລີຊິບໍ່ລົບກວນອ້າຍໆເພິ່ນກໍແລ້ວກັນ ໃຫ້ອ້າຍເພິ່ນເຮັດຢູ່ເຮັດກິນເນາະ. ມີທັງເນື້ອທັງຊີ້ນຕ່າງໆ ສຳລັບອາຫານຕອນເຊົ້າ ແລະ ສາລີຊິລົງໄປກ່ອນ. ມື້ນີ້ສົ່ງນາງເດີພີ່ນ້ອງເດີ. ຖ້າລຸ້ນນຳກັນວ່າຊິມີການຟ້ອນລຳວົງຕ່າງໆ ຫຼືວ່າຈັ່ງໃດກໍລະລຸ້ນນຳກັນສຳລັບຕອນເຊົ້າເນາະ. ສາລີຊິພະຍາຍາມເກັບພາບໄປເລື້ອຍໆ ນີ້ ທາງແມ່ຄົວ ແມ່ຄົວ ແມ່ຄົວ ນີ້ ເປັດໄກ່ ອາຫານຕ່າງໆ ພີ່ນ້ອງ ນີ້ ນີ້ ອາຫານຕ່າງໆ ໃນໝໍ້ກໍໜ້າຈະຕົ້ມ ຕົ້ມນ້ຳບໍ່ອ້າຍເອີຍ? ວ່າຊິຈັ່ງໃສ່ໝໍ້ຕົ້ມ ຕົ້ມ ຕົ້ມອັນນີ້ເຂົາຈະຈ້ຳເດ້ ຕົ້ມນ້ຳຮ້ອນຕ່າງໆ ອາຫານ ເຂົາຈະຈ້ຳແນ່ນອນຄັບ ນີ້ ບັນຍາກາດກໍຖືວ່າຄັກຢູ່ເດ້ພີ່ນ້ອງ ສຸດຍອດບັນຍາກາດສຳລັບຕອນເຊົ້າມື້ນີ້. ດຽວສາລີຊິຖ່າຍໄປເລື້ອຍໆ ພີ່ນ້ອງ ຖ້າມີໂອກາດລາວຈະຖ່າຍໃຫ້ທ່ານຜູ້ຊົມໄດ້ເຫັນ. ສຳລັບທາງນີ້ ເພິ່ນຄ້າຂາຍອາຫານບາງຢ່າງ. ໂອ້ ເພິ່ນຂາຍເຄື່ອງຕ່າງໆ ພີ່ນ້ອງ ຕອນເຊົ້າ. ໂອ້ ເອື້ອຍເພິ່ນຄ້າຂາຍ ໜ້າຈະເປັນອາຫານ ຫຼື ເຄື່ອງກິນຕ່າງໆ. ໃນໝູ່ບ້ານນັ້ນແຫຼະ. ນີ້ ໂອ້ ສັງເກດວ່າເພິ່ນຂາຍອັນນີ້ນະ ນີ້ ມາເບິ່ງນຳກັນພີ່ນ້ອງ. ນີ້ ເພິ່ນປີ້ງຊີ້ນປີ້ງເນື້ອເນາະ. ໂອ້ ບັນຍາກາດຕອນເຊົ້າພີ່ນ້ອງນີ້ ໄຟຍັງບໍ່ໄດ້ມອດເລີຍນະ. ມື້ຄືນນີ້ຊິມີການລຳວົງຢູ່ນີ້ແຫຼະພີ່ນ້ອງ. ຄືນນີ້ກໍຈະມີການລຳວົງຢູ່ໃນນີ້ແຫຼະພີ່ນ້ອງ. ນີ້ ຟ້ອນຢູ່ໃນນີ້ແຫຼະມື້ຄືນນີ້. ໃນໝູ່ບ້ານນີ້ມີໄຟຟ້າໃຊ້ ຄວາມກວ້າງຂອງໝູ່ບ້ານກໍໜ້າຈະຢູ່ໃນ 30 ຫຼັງຄາເຮືອນເນາະ. ສຳລັບໃນໝູ່ບ້ານນີ້ ກໍຖືວ່າໝູ່ບ້ານໜຶ່ງທີ່ວ່າອຸດົມສົມບູນ ແລ້ວກໍຈະເລີນໄປອີກແບບໜຶ່ງນະ ສຳລັບຕອນເຊົ້າມື້ນີ້. ແຕ່ວ່າຄລິບນີ້ຂະຫຍະນີ້ ຂໍໂທດຂໍອະໄພນຳພີ່ນ້ອງ ບາງຄົນກໍຈະມີການຄອມເມັນວ່າຂີ້ເຫຍື້ອຫຍັງຫຼາຍນະພີ່ນ້ອງເນາະ. ສຳລັບຊາວບ້ານ ນີ້ຄືສຳລັບຄົນຊົນເຜົ່າ ຫຼືວ່າເຂດຊົນນະບົດ ກໍຊິປະມານນີ້ແຫຼະພີ່ນ້ອງ. ຖ້າວ່າຫຼັງຈາກແລ້ວວຽກງານດອງຕົວນີ້ແລ້ວ ເຂົາຈະເກັບອອກ ຫຼືວ່າອະນາໄມຫັ້ນແຫຼະ ຂັ້ນຕອນໜ້າຈະແບບນັ້ນນະພີ່ນ້ອງເນາະ ແຕ່ລະໝູ່ບ້ານກະ. ແຕ່ວ່າຕອນນີ້ນັ້ນເພິ່ນຍັງເກັບອອກບໍ່ໝົດ ກໍຄືຕອນຍັງບໍ່ແລ້ວງານ ກໍຄືງານແຕ່ງງານນັ້ນແຫຼະ. ໄປ ສາລີຊິເປີດເຄື່ອງສຽງກ່ອນບັດນີ້ ຕໍ່ໄປ ສຳລັບຄລິບຕໍ່ໆໄປ ອັບເດດໄປເລື້ອຍໆ. ບັນຍາກາດທາງເຮືອນຂອງເຈົ້າສາວ. ເອົາ ເຈົ້າສາວຂຶ້ນເຮືອນຂອງເຈົ້າສາວ ຕອນນີ້ກຳລັງກຽມຂັ້ນຕອນຜູກແຂນຕອນເຊົ້າເດີພີ່ນ້ອງເດີ. ບັນຍາກາດນີ້ ເຈົ້າສາວຂຶ້ນເຮືອນແລ້ວ ນີ້ຂັ້ນຕອນຮີດຄອງປະເພນີ ນີ້ ທາງດ້ານຫຼັງຄົນເຮືອນຄົວກໍຊຸນລະມຸນວຽກງານຫຼາຍຢ່າງພີ່ນ້ອງ. ນີ້ ສາລີອະທິບາຍໄດ້ບໍ່ຫຼາຍ ເພາະວ່າສຽງເພງພີ່ນ້ອງ ເປີດເພງຢູ່ຕອນນີ້. ດຽວຊິຂຶ້ນອັບເດດການຜູກແຂນຕອນເຊົ້າ ປະເພນີຜູກແຂນຕອນເຊົ້າ. ມາແລ້ວຕອນນີ້ພີ່ນ້ອງ ຂັ້ນຕອນຕ້ອນຮັບທາງເຂີຍເນາະ ຮີດຄອງເຂີຍ ເພາະວ່າເປັນຄົນຜູ້ໄທ ກໍຈະມີຮີດຄອງຂັ້ນຕອນໃນແບບນີ້ເນາະ. ເຂີຍມາເຮືອນຂອງເຈົ້າສາວກໍຈະມີການແຫ່ເຂີຍຕ່າງໆ ຕາມຮີດຄອງປະເພນີຊົນເຜົ່າແຕ່ລະບ່ອນນະ ແຕກຕ່າງກັນເດີພີ່ນ້ອງເດີ. ຊົນເຜົ່າກຣີ ຊົນເຜົ່າບຣູຕ່າງໆນີ້ກໍຈະອີກແບບໜຶ່ງ, ຖ້າວ່າຊົນເຜົ່າມະກອງກໍອີກແບບໜຶ່ງ, ຊົນເຜົ່າຜູ້ໄທເອົາກັບຊົນເຜົ່າກຣີກໍອີກແບບໜຶ່ງ ຕາມຮີດຄອງປະເພນີ, ຮີດຄອງອັນໃດກະຖືວ່າແຕກຕ່າງກັນໄປເນາະ ສຳລັບຊົນເຜົ່າຕ່າງໆທີ່ຢູ່ໃນ ສປປ ລາວ ທ່ານຜູ້ຊົມ. ແຂນຢູ່ໃນເທິງເຮືອນພີ່ນ້ອງນະ ສາຍພາຍ. ຂຶ້ນເຮືອນຂອງເຈົ້າສາວມາເບິ່ງບ່ອນເຂົາຜູກແຂນປະເພນີ ສຳລັບຕອນເຊົ້າມື້ທີສອງ. ຂັ້ນຕອນຜູກແຂນຢູ່ພີ່ນ້ອງ ທາງນີ້ ຮີດຄອງປະເພນີເນາະ ຖ້າມີງານດອງງານແຕ່ງຕ້ອງມີການຜູກແຂນໃນແບບນີ້. ໂອ້ ຮີດຄອງ ມີໄກ່ ມີໝູນີ້. ເອົາ ພີ່ນ້ອງ ຍັງຢູ່ໃນຂັ້ນຕອນຜູກແຂນຢູ່ຕອນນີ້. ຂັ້ນຕອນຜູກແຂນກະຖືວ່າບໍ່ແຕກຕ່າງກັນຫຼາຍກັບຊົນເຜົ່າອື່ນໆເນາະພີ່ນ້ອງ. ທາງເຂດບ້ານສາລີກະໃກ້ຄຽງກັນ ເພາະວ່າຮີດຄອງປະເພນີ. ຂັ້ນຕອນປະເພນີພີ່ນ້ອງ. ຂັ້ນຕອນປະເພນີພີ່ນ້ອງ ຕອນນີ້ຮອດຂັ້ນຕອນປະເພນີ ຜູ້ຫຼັກຜູ້ໃຫຍ່ໃນໝູ່ບ້ານເນາະ ເພິ່ນຈະເຮັດຕາມຂັ້ນຕອນຮີດຄອງຂອງເພິ່ນນັ້ນແຫຼະ. ສູ່ຂວັນເນາະ ປະມານນັ້ນແຫຼະ. ຮີດຄອງກໍຖືວ່າຊົນເຜົ່າອື່ນໆກໍມີຢູ່ພີ່ນ້ອງເນາະ ຮີດຄອງໃນແບບນີ້ ກ່ອນຊິຜູກແຂນ ກ່ອນຊິນີ້. ຈ້າງພໍ່ເຖົ້າ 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 ຈ້າງພໍ່ເຖົ້າເດີ ພໍ່ເຖົ້າຢູ່ວັດນີ້ເດີ ຜູກແຂນແລ້ວກໍຈະເຮັດຂັ້ນຕອນອື່ນຕໍ່ໄປເດີພີ່ນ້ອງ. ບັດນີ້ກໍຄືສົ່ງນາງ ຫຼື ເມືອເຮືອນຂອງເຈົ້າບ່າວ ຂັ້ນຕອນທີ່ຕໍ່ເນື່ອງ. ເຈົ້າສາວເຈົ້າບ່າວລົງມາແລ້ວ ຮອດຂັ້ນຕອນເມືອເຮືອນຂອງເຈົ້າບ່າວພີ່ນ້ອງ ຂັ້ນຕອນຕໍ່ໄປເນາະ. ຫຼັງຈາກທີ່ຜູກແຂນຕາມຮີດຄອງປະເພນີ ກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍ. ເຈົ້າສາວ ໂອ້ ໂອ້ຍ ແນວໃດເນາະ ບັດນີ້ຊິໄດ້ຟ້ອນຮອບລຳວົງຕອນເຊົ້າຢູ່ບໍ່ ເຈົ້າສາວກັບເຈົ້າບ່າວ. ຊິໄດ້ຢາກໃຫ້ທ່ານຜູ້ຊົມໄດ້ເຫັນອັບເດດຄລິບສຳລັບຕອນເຊົ້າ. ເຈົ້າສາວເຈົ້າບ່າວລົງມາແລ້ວ. ເຈົ້າບ່າວລົງມາແລ້ວ ຫຼອກກັນກ່ອນເພິ່ນວ່າ. ເອົາ ແຫ່ນາງ ຫຼືວ່າສົ່ງນາງເມືອເຮືອນຂອງເຈົ້າບ່າວແລ້ວພີ່ນ້ອງ. ຂັ້ນຕອນຕໍ່ໄປ ຕອນນີ້ໜ້າຈະຢູ່ໃນ 8 ໂມງ ຫຼື 9 ໂມງຕອນເຊົ້ານີ້ແຫຼະ. ທ່ານຜູ້ຊົມ ຕອນນີ້ເນາະ ຫຼັງຈາກທີ່ຜູກແຂນແລ້ວ ຂັ້ນຕອນໃນປະມານນັ້ນ ສະເລ່ຍອັບເດດໃຫ້ທ່ານຜູ້ຊົມໄດ້ເຫັນເນາະ. ຕອນນີ້ຜູ້ສາວ ຫຼືວ່າແຂກຄົນທີ່ມາຮ່ວມໃນງານ ກໍຈະພານັ່ງໂຕະນັ່ງຕັ່ງຮັບປະທານອາຫານ ແລ້ວກໍຊິໄດ້ຈັດຮອບຕອນເຊົ້າເດ້ ຮອບເຈົ້າສາວເຈົ້າບ່າວ. ຖ້າທາງນີ້ເດີ ຮອບຕອນເຊົ້າກ່ອນ ຈັ່ງໃດມັນຊິແດດ ພີ່ນ້ອງເອີຍເນາະ. ນີ້ ຈັດຮອບເຈົ້າສາວເຈົ້າບ່າວອອກຟ້ອນຕອນເຊົ້າໃນມື້ນີ້ ເປັນງານແຕ່ງ ຢ້ຳອີກຄັ້ງໜຶ່ງພີ່ນ້ອງ ຢູ່ທີ່ບ້ານແກງຈອງ ເມືອງເຊໂປນ ແຂວງສະຫວັນນະເຂດ ອີກຄລິບໜຶ່ງເນາະພີ່ນ້ອງເນາະ. ສະລີກໍຢ້ຳຕະຫຼອດໃຫ້ທ່ານຜູ້ຊົມໄດ້ເຫັນເນາະ ແລ້ວກໍໃຫ້ທ່ານຜູ້ຊົມໄດ້ເຂົ້າໃຈ ຫວັງວ່າທ່ານຜູ້ຊົມຈະເຂົ້າໃຈຫັ້ນແຫຼະນະ. ເຈົ້າສາວເຈົ້າບ່າວອອກຟ້ອນແລ້ວ ນີ້ ນີ້ຄືເຈົ້າສາວ ແລະ ເຈົ້າບ່າວເນາະພີ່ນ້ອງເນາະ. ອອກມາແລ້ວທັງເຈົ້າບ່າວເຈົ້າສາວບັດນີ້. ເອົາ ບັດນີ້ຂໍເຊີນເດີ ທັງເຖົ້າແກ່ແນວໂຮມເນາະ ຫຼືວ່າທັງເຈົ້າພາບທັງສອງກັບສອງຝ່າຍເນາະ ມາຟ້ອນລຳວົງສາມັກຄີນຳເຈົ້າບ່າວເຈົ້າສາວແດ່ເດີ ພໍ່ເດີ. ເພິ່ນວ່າຮອບນີ້ຮອບສຸດທ້າຍແລ້ວເດ້ ຕາມປະສົງເອີຍເພິ່ນເນາະ. ແລະ ທາງເຈົ້າບ່າວເຈົ້າສາວກໍຊິອຳລາພາຈາກຄືກັນເນາະ. ຍັງຊິໄປແຫ່ທາງເຮືອນເຈົ້າບ່າວເພິ່ນແຫຼະເນາະ. ເອົາ ຖ່າຍຮູບກ່ອນເດີ ຜູ້ແສບຜູ້ສາວເດີ. ເອົາ ສົດໆເລີຍເນາະ ບັດນີ້ເນາະ. ຈັງຫວະລຳຕ້ອງໄຫວກ່ອນບໍ່? ມ່ວນຊື່ນນຳກັນເດີ. ເຈົ້າສາວເຈົ້າບ່າວ ຢ່າພາວກິນເດີ ເຂົ້າເດີ ທາງຍາຍເອື້ອຍເຮົາເດີ. ອອກຟ້ອນ ອອກມາຮອບລຳວົງກັນເດີ. ອອກຟ້ອນຕອນເຊົ້າເດີທ່ານຜູ້ຊົມເດີ. ຕອນນີ້ບັນຍາກາດກໍຖືວ່າຄຶກຄື້ນດ້ວຍ ການ ເອົາຍາວກັນໄປເລີຍເນາະ ບັດນີ້ເນາະ. ມ່ວນຊື່ນໄປຕາມກິດຈະກຳຂອງຊາວບ້ານ. ເອົາຍົກເດຍຫຼາຍໆເດີ ເບິ່ງຄືແອວບໍ່ອ່ອນ ເຫີນບໍ່ເນາະ. ເຊີນຜູ້ແສບຜູ້ສາວເດີ. ຂອບໃຈເດີ ທາງເຈົ້າບ່າວເຈົ້າສາວເນາະ ສຳລັບຄູ່ສົມລົດໃໝ່ເນາະ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນໄປນີ້ຕໍ່ໄປເດີພີ່ນ້ອງເດີເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຂໍໃຫ້ລ່ຳໃຫ້ລວຍຕະຫຼອດໄປເດີພີ່ນ້ອງເດີ. ບັດນີ້ກໍຂໍເຊີນເດີ ແຂກຜູ້ມີກຽດທຸກທ່ານເນາະ ຮັບປະທານອາຫານຕອນເຊົ້ານີ້ເດີ ເພິ່ນນະເດີ. ເຊີນເນາະ ແຂກທາງໄກໄປທາງເໜືອ ບໍ່ວ່າທາງເຂດທາງອຸຍາເນາະ ນັ່ງໂຕະນັ່ງຕັ່ງນີ້ເດີ. ກິນເຂົ້າທາງນັ້ນພີ່ນ້ອງ ທາງນີ້ຕັກອາຫານຢູ່ ທາງນີ້ຕັກອາຫານຕ່າງໆ ນີ້ ໄດ້ນະອາຈານ ຄົວບໍ່? ໂອ້ ກິນນຳເດີ ຄົວເດີ ສາລີບໍ່ໄດ້ກິນດິບ. ນີ້ອາຫານ ປໍໂທ້ ເພິ່ນແກງ ມື້ເຊົ້ານີ້ສາລີເຫັນເຄິ່ງໝໍ້ເນາະ ເອື້ອຍ ເຕັມໝໍ້ເນາະ ກໍແລ້ວໝົດ ໝົດເລີຍພີ່ນ້ອງ ເພາະວ່າເຂົາກິນ ທີມງານຫຼາຍນະ ທີ່ເຂົ້າມາຮ່ວມໃນງານນີ້ຫຼາຍຄົນ. ກິນເຂົ້າຢູ່ທາງພຸ້ນ ເອື້ອຍເພິ່ນຕັກອາຫານ ອາຫານຫຼາຍເດ້ ເນື້ອຄວາຍ ຫຼື ຊີ້ນຄວາຍຫັ້ນແຫຼະ ງົວຄວາຍທີ່ເພິ່ນຕົ້ມ. ອັນນີ້ຄົວ ສຸກແລ້ວບໍ່ແມ່? ສຸກແລ້ວ ຍັງບໍ່? ບໍ່ໄດ້ກິນດິບ. ບໍ່ເອົາ. ກຳລັງກິນເຂົ້າຢູ່ພີ່ນ້ອງ ທາງນີ້. ຜູ້ສາວເພິ່ນກິນເຂົ້າຢູ່. ວຽກງານຊຸນລະມຸນພີ່ນ້ອງເນາະ ເບິ່ງ. ສົ່ງເຈົ້າສາວເມືອເຮືອນຂອງເຈົ້າບ່າວແລ້ວຕອນນີ້. ສົ່ງນາງອັນແຫ່ເຄີຍ ກໍຖືວ່າເປັນຂັ້ນຕອນໃນປະມານນັ້ນ ຊຶ່ງສາລີອັບເດດກາງໆຄລິບເນາະທ່ານຜູ້ຊົມເດີ. ນີ້ຄືງານແຕ່ງ ຫຼື ງານດອງທາງເມືອງລາວເນາະທ່ານຜູ້ຊົມເນາະ. ຖ້າຜູ້ໃດທີ່ຊົມຄລິບສາລີ ຖ້າວ່າຊ່ວງນີ້ກໍມີແຕ່ງານດອງກັບງານດອງ ເພາະວ່າ ເຮົາເນາະ ຈະໄດ້ຂໍໂທດຂໍອະໄພຫຼາຍໆເດີເນາະ. ຕອນນີ້ກໍຊິໄດ້ເຫັນບັນຍາກາດເຕັມໆ ໃນບັນຍາກາດ. ບັນຍາກາດຕອນເຊົ້າ ຕອນນີ້ໃນປະມານ 10 ໂມງເນາະພີ່ນ້ອງເນາະ ກໍຖືວ່າທ່ຽງໆ 10 ໂມງ. ຄົນທີ່ມາຮ່ວມໃນງານກະເລີ່ມທະຍອຍເມືອໝົດແລ້ວ ເພາະວ່າທາງຝ່າຍຊາຍ ບໍ່ວ່າທາງເຈົ້າບ່າວກໍເມືອແລ້ວ. ຕອນນີ້ມີແຕ່ຄົນທີ່ມາຮ່ວມໃນງານເລັກໆນ້ອຍໆ ພີ່ນ້ອງເນາະ. ງານດອງຝັ່ງເມືອງລາວນີ້ ສາລີຢ້ຳອີກຄັ້ງໜຶ່ງເດີພີ່ນ້ອງ ບາງຄົນກໍຈະດູ ຫຼືວ່າເບິ່ງແບບວ່າ ໂອ້ ຄົນໜ້ອຍດຽວ ມັນບໍ່ແມ່ນໜ້ອຍດຽວເດີທ່ານຜູ້ຊົມ ນີ້ຄືຫຼາຍ ຫຼາຍສຸດໃນໝູ່ບ້ານແລ້ວ. ບາງບ່ອນບາງໝູ່ບ້ານກໍຈະມີຫຼັງຄາເຮືອນ ຫຼືວ່າໝູ່ບ້ານທີ່ບໍ່ກວ້າງເນາະພີ່ນ້ອງນະ ໃຫ້ທ່ານຜູ້ຊົມໄດ້ເຂົ້າໃຈປະມານນັ້ນ. ຊຶ່ງສຳລັບໃນເມືອງເຂົາຈະເອີ້ນວ່າດອງນ້ອຍ ແຕ່ວ່າໃນໝູ່ບ້ານເຂດນີ້ນະ ເຂົາຈະເອີ້ນວ່າດອງທີ່ວ່າໃຫຍ່ ແລ້ວກໍຫຼູຫຼາສຳລັບເຂົາແລ້ວ. ສັງເກດວ່າຈະມີເຕັນສອງຊຸດເນາະ ນີ້ ຝັ່ງນີ້ກໍຊຸດໜຶ່ງ ແລະກະທາງນີ້ອີກຊຸດໜຶ່ງ ກໍຖືວ່າຫຼູຫຼາ ຫຼືວ່າໃຫຍ່ໂຕແລ້ວສຳລັບໃນໝູ່ບ້ານ ຂັ້ນຕອນເນາະ ນີ້. ສາລີກໍຊິໄດ້ຈົບຄລິບນີ້ພຽງສ່ຳນີ້ພີ່ນ້ອງ ຫວັງວ່າຊິຖືກໃຈທ່ານຜູ້ຊົມບໍ່ຫຼາຍກໍໜ້ອຍເນາະພີ່ນ້ອງເນາະ. ເຈີກັນໃໝ່ຄລິບຕໍ່ໄປ ໂອກາດໜ້າ ຖ້າມີໂອກາດ ແລະ ສາລີຊິອັບເດດຕໍ່ເນື່ອງສຳລັບຄລິບ